ດີນ້ອງໆນັກຮຽນຫ້ອງ ປ.4 ຂ ໝົດທຸກຄົນເນາະ. ມື້ນີ້ມາພົບກັບສາວຄູອີກແລ້ວ. ມື້ນີ້ສາວຄູຈະພາພວກຫຼານມາຮຽນວິຊາໂລກອ້ອມຕົວ ບົດທີ 1 ຕໍ່. ຊົ່ວໂມງແລ້ວນີ້ພວກຫຼານຈື່ບໍ່ວ່າເຮົາຮຽນຮອດຂໍ້ທີເທົ່າໃດ? ແມ່ນແລ້ວ ເຮົາຮຽນຮອດຂໍ້ທີ 3 ເນາະ. ມື້ນີ້ສາວຄູຈະພາພວກຫຼານມາຕໍ່ຂໍ້ທີ 4. ກ່ອນທີ່ຊິໄປຂໍ້ທີ 4 ແມ່ນສາວຄູຈະທວນຄືນບົດຮຽນເກົ່າກ່ອນເນາະ. ສາວຄູຈະຖາມບົດຮຽນເກົ່າ ອະໄວຍະວະຫາຍໃຈ ອະໄວຍະວະຫາຍໃຈມີຫຍັງແດ່? ອະໄວຍະວະຫາຍໃຈຂອງເຮົາມີຄໍຫອຍ, ມີທໍ່ລົມ, ມີປອດ, ຖົງລົມ, ຫຼອດລົມນ້ອຍ ແລະ ຫຼອດລົມໃຫຍ່ເນາະ. ແລ້ວກະທີ່ສຳຄັນມີດັງແມ່ນບໍ່? ອັນນີ້ແມ່ນອະໄວຍະວະຫາຍໃຈຂອງຄົນເຮົາເນາະ. ຕໍ່ໄປແມ່ນເຮົາຈະມາເຂົ້າຂໍ້ທີ 4 ກັນເລີຍ. ເຮົາມາເຂົ້າຂໍ້ທີ 4 ກັນເລີຍ. ຂໍ້ທີ 4 ແມ່ນພະຍາດທີ່ມັກເກີດກັບອະໄວຍະວະຫາຍໃຈ. ມັນຊິມີພະຍາດຫຍັງແດ່? ເຮົາມາເບິ່ງກັນເລີຍ. ມັນຊິມີໄອ ແມ່ນບໍ່? ໄອໄກ່, ໄຂ້ຫວັດ, ອັກເສບຫຼອດລົມ ແລ້ວກະອັກເສບປອດ ຫຼືວ່າຫຼອດປອດນັ້ນເອງ. ນ້ຳຖ້ວມປອດບໍ, ຫອບຫືດ, ວັນນະໂລກ ແລະ ອື່ນໆເນາະ. ອັນນີ້ແມ່ນພະຍາດທີ່ມັກເກີດກັບອະໄວຍະວະຫາຍໃຈຂອງຄົນເຮົາ. ຕໍ່ມາແມ່ນພະຍາດວັນນະໂລກປອດ. ເຮົາມາເບິ່ງພະຍາດວັນນະໂລກປອດ, ພວກຫຼານເຄີຍໄດ້ຍິນບໍ່? ຫຼາຍຄົນກໍຊິເຄີຍໄດ້ຍິນເນາະ. ເຮົາມາເບິ່ງການຕິດຕໍ່ຂອງວັນນະໂລກປອດ. ພວກຫຼານເຫັນວ່າຂໍ້ ກ ຂໍ້ ກ ແມ່ນເພິ່ນຈະເວົ້າກ່ຽວກັບການຕິດຕໍ່. ເຮົາມາເບິ່ງມັນສາມາດຕິດຕໍ່ກັນໄດ້ທາງໃດແດ່? ພະຍາດວັນນະໂລກປອດນີ້ ມັນເປັນພະຍາດທີ່ຮ້າຍແຮງ ແລະ ກະມີແຜ່ຫຼາຍເນາະ. ເຮົາມາເບິ່ງມັນສາມາດຕິດກັນທາງໃດແດ່? ພະຍາດວັນນະໂລກປອດນີ້ມັນສາມາດຕິດກັນໄດ້ທາງການດື່ມນ້ຳຮ່ວມກັນ ຫຼືວ່າການໃຊ້ເຄື່ອງນຸ່ງຮ່ວມກັນເນາະ, ແລ້ວກະຕິດນຳຂີ້ກະເທີບໍ, ນຳນ້ຳລາຍ, ນ້ຳອາໂຈມ, ລົມຫາຍໃຈ ເວລາທີ່ເຮົາເວົ້າເຊິ່ງໜ້າກັນເນາະ. ອັນນີ້ແມ່ນການຕິດຕໍ່ຂອງມັນ. ຕໍ່ໄປເຮົາມາເບິ່ງຂໍ້ ຂ ບາດນີ້, ອາການຂອງມັນ, ອາການຂອງມັນຊິເປັນແນວໃດ? ເຮົາມາເບິ່ງ ອາການຂອງມັນນີ້, ພະຍາດນີ້ມັນຊິມີລັກສະນະເປັນທ່ອນນ້ອຍໆເນາະ, ແລ້ວມັນທົນທານຕໍ່ສິ່ງແວດລ້ອມເນາະ. ເມື່ອພະຍາດນີ້ເຂົ້າໄປໃນຮ່າງກາຍຂອງຄົນເຮົາແລ້ວ, ມັນກະຊິຟັກຕົວ ຈົນເຮັດໃຫ້ຮ່າງກາຍຂອງເຮົານັ້ນອ່ອນເພຍລົງເນາະ. ແລະ ຈຶ່ງເຮັດໃຫ້ຄົນເຮົານັ້ນເປັນໄຂ້, ກິນເຂົ້າບໍ່ແຊບ, ນອນບໍ່ຫຼັບແມ່ນບໍ່? ອອກແຮງງານໜັກໜ້ອຍໜຶ່ງກໍບໍ່ໄດ້ເນາະ, ມີອາການອ່ອນເພຍເລີຍ. ອັນນີ້ແມ່ນອາການຂອງວັນນະໂລກປອດເນາະ. ຕໍ່ມາບາດນີ້ເຮົາມາເບິ່ງພະຍາດປອດອັກເສບ. ພວກຫຼານເຫັນບໍ່ ເປັນຈ້ຳດຳໆນີ້ເນາະ. ເຮົາມາເບິ່ງພະຍາດປອດອັກເສບ. ພະຍາດປອດອັກເສບ. ພະຍາດປອດອັກເສບນີ້ ມັນຊິມີອາການຄືແນວໃດເນາະ? ພະຍາດປອດອັກເສບນີ້ ເກີດຈາກເຊື້ອໄວຣັສແບັກທີເຣຍຊະນິດໜຶ່ງເນາະ. ພະຍາດນີ້ມີອາການໄອ, ໄອມີຂີ້ກະເທີເນາະ, ຫາຍໃຈຫອບ, ເຈັບໜ້າເອິກ ຫຼືວ່າເຈັບສັນຫຼັງເວລາທີ່ເຮົາຫາຍໃຈອອກຫາຍໃຈເຂົ້າເນາະ. ບາງຄັ້ງພະຍາດປອດອັກເສບນີ້ ພະຍາດປອດອັກເສບມີອາການຈາກການທີ່ວ່າເຮົາເປັນພະຍາດອື່ນມາກ່ອນເນາະ, ເຊັ່ນວ່າເປັນໄຂ້ຫວັດ ຫຼືວ່າເປັນໄອໄກ່, ເປັນຫອບຫືດເນາະ. ອັນນີ້ແມ່ນພະຍາດອັກເສບປອດ. ຕໍ່ມາແມ່ນເຮົາມາເຂົ້າຂໍ້ທີ 5 ກັນເລີຍ. ຂໍ້ທີ 5 ແມ່ນວິທີປ້ອງກັນ ແລະ ບຳລຸງຮັກສາອະໄວຍະວະຫາຍໃຈຂອງເຮົາເນາະ. ພວກຫຼານຮູ້ບໍ່ວ່າລົມຫາຍໃຈຂອງເຮົານີ້ມີຄວາມສຳຄັນບໍ່? ມີແມ່ນບໍ່? ຖ້າເຮົາຂາດອາກາດຫາຍໃຈ, ຖ້າເຮົາບໍ່ມີອະໄວຍະວະຫາຍໃຈເນາະ, ມັນຊິເປັນແນວໃດ? ຖ້າຄົນເຮົາຢຸດຫາຍໃຈ, ພວກຫຼານວ່າມັນຊິເປັນແນວໃດບາດນີ້? ຖ້າຄົນເຮົາຢຸດຫາຍໃຈ 2 ຫຼືວ່າ 3 ນາທີ ກໍສາມາດເຮັດໃຫ້ເປັນອັນຕະລາຍຕໍ່ຊີວິດຂອງເຮົາໄດ້ ແມ່ນບໍ່? ສະນັ້ນເຮົາຄວນຕ້ອງໄດ້ປ້ອງກັນ ແລະ ບຳລຸງອະໄວຍະວະຫາຍໃຈຂອງເຮົາເນາະ. ເຮົາມາເບິ່ງ ສິ່ງທີ່ຄວນປະຕິບັດ ບາດນີ້ ສິ່ງທີ່ຄວນປະຕິບັດກໍຄື ມັນຊິມີຫຍັງແດ່? ໜຶ່ງແມ່ນຫາຍໃຈທາງດັງ ເພື່ອຫຼີກເວັ້ນຫາຍໃຈທາງປາກເນາະ. ໃຫ້ຫາຍໃຈທາງດັງ ແລ້ວຫຼີກເວັ້ນການຫາຍໃຈທາງປາກ. ຕໍ່ມາແມ່ນເຮັດອະນາໄມເຮືອນຊານ, ຫ້ອງຮຽນໃຫ້ສະອາດ. ເວລາທີ່ເຮັດອະນາໄມກໍຄວນໃສ່ຜ້າປິດດັງປິດປາກເນາະ. ຕໍ່ມາແມ່ນຫາຍໃຈເອົາອາກາດບໍລິສຸດ. ຖ້າບ່ອນທີ່ມີອາກາດບໍ່ບໍລິສຸດ ແມ່ນໃຫ້ໃຊ້ແພອັດດັງເນາະ. ແລ້ວກະຮັກສາຮ່າງກາຍຂອງເຮົາບໍ່ໃຫ້ເຢັນເກີນໄປ ຫຼືວ່າບໍ່ໃຫ້ຮ້ອນເກີນໄປເນາະ. ຕໍ່ໄປແມ່ນອອກກຳລັງກາຍຢູ່ສະໝ່ຳສະເໝີ ແລ້ວກະພັກຜ່ອນໃຫ້ພຽງພໍ. ຕໍ່ມາແມ່ນກິນອາຫານທີ່ມີປະໂຫຍດເພື່ອບຳລຸງຮ່າງກາຍຂອງເຮົາໃຫ້ແຂງແຮງ ແລ້ວກະສັກວັກຊີນປ້ອງກັນພະຍາດຫັ້ນໃຫ້ຄົບເນາະ. ສຸດທ້າຍແມ່ນ ເມື່ອມີອາການເປັນພະຍາດກ່ຽວກັບອະໄວຍະວະຫາຍໃຈ ແມ່ນໃຫ້ໄປປຶກສາແພດໝໍ ກວດສຸຂະພາບເພື່ອປິ່ນປົວເນາະ. ອັນນີ້ແມ່ນສິ່ງທີ່ຄວນປະຕິບັດ. ບາດນີ້ສິ່ງທີ່ເຮົາບໍ່ຄວນປະຕິບັດ, ສິ່ງທີ່ເຮົາບໍ່ຄວນປະຕິບັດກໍຄື ໜຶ່ງ ຢູ່ບ່ອນແອອັດເກີນໄປ, ມີຝຸ່ນລະອອງ ແລະ ມີກິ່ນບໍ່ດີເນາະ. ສອງ ແມ່ນຢາສູບ, ຫຼີກເວັ້ນກໍຄືຢາສູບ, ກິນຢາສູບ ຫຼືວ່າໃກ້ຜູ້ທີ່ວ່າສູບຢາເນາະ. ສາມ ແມ່ນນຸ່ງເຄື່ອງຄັບເກີນໄປ ເພາະຈະເຮັດໃຫ້ຫາຍໃຈຍາກ. ສີ່ ແມ່ນຢູ່ໃກ້ ຫຼື ເວົ້າເຊິ່ງໜ້າກັບຜູ້ທີ່ເປັນພະຍາດທາງລົມຫາຍໃຈ ເຊັ່ນ ຜູ້ເປັນໄຂ້, ເປັນຫວັດ, ເປັນໄອ, ເຈັບປອດ, ເປັນວັນນະໂລກເນາະ, ອັນນີ້ໃຫ້ຫຼີກເວັ້ນ. ຕໍ່ມາແມ່ນດື່ມນ້ຳເຢັນໆ, ດື່ມນ້ຳເຢັນເກີນໄປເນາະ ຫຼືວ່າດື່ມນ້ຳໃສ່ນ້ຳກ້ອນຫັ້ນເນາະ ເພາະຈະພາໃຫ້ເຮົາຫັ້ນເຈັບຄໍເນາະ. ບາດນີ້ເຮົາມາເບິ່ງຄຳຖາມ. ຄຳຖາມແມ່ນໃຫ້ພວກຫຼານໄປເຮັດເປັນວຽກບ້ານເດີ. ຂໍ້ທີໜຶ່ງ, ຂໍ້ທີໜຶ່ງ ປອດເຮັດໜ້າທີ່ຫຍັງ? ປອດເຮັດໜ້າທີ່ຫຍັງແດ່? ປອດມັນເຮັດໜ້າທີ່ຫຍັງແດ່? ສອງ ພະຍາດທີ່ມັກເກີດກັບອະໄວຍະວະຫາຍໃຈຫັ້ນມີຫຍັງແດ່ ແລະ ນັກຮຽນມີວິທີປ້ອງກັນຄືແນວໃດ? ໃຫ້ໄປຊອກມາເນາະ. ຄຳຖາມສອງຂໍ້ນີ້ ຄຳຖາມສອງຂໍ້ນີ້ແມ່ນໃຫ້ພວກຫຼານໄປແກ້ເປັນວຽກບ້ານມາໃຫ້ສົ່ງສາວຄູເດີ. ໃຜແກ້ແລ້ວແມ່ນຖ່າຍຮູບແລ້ວສົ່ງມາໃຫ້ສາວຄູກວດເນາະ. ສຳລັບບົດຮຽນເຮົາກໍຈົບພຽງເທົ່ານີ້. ຖ້າພວກຫຼານມີຫຍັງບໍ່ເຂົ້າໃຈ ແມ່ນໃຫ້ໂທມາຖາມສາວຄູເນາະ ຫຼືວ່າໃຫ້ໄປເບິ່ງຄລິບຄືນ. ຖ້າບໍ່ເຂົ້າໃຈຫຍັງຕື່ມກໍໃຫ້ໂທມາຖາມສາວຄູໄດ້ເນາະ. ສຳລັບສຸດທ້າຍນີ້ ສາວຄູກໍຂໍອວຍໄຊໃຫ້ພອນພວກຫຼານຈົ່ງມີສຸຂະພາບແຂງແຮງ, ຕັ້ງໃຈເຮັດວຽກບ້ານ ແລ້ວກໍເຮັດວຽກເຮືອນວຽກຊານຊ່ອຍພໍ່ຊ່ອຍແມ່ເນາະ. ຂໍຂອບໃຈ.